20 ແລ້ວນີ້. ຕິເຕີ ປານນັ້ນພຸ້ນບໍ່ດຽວນີ້? ຮະ? ຄັກປານນັ້ນພຸ້ນບໍ່ດຽວນີ້? ເຮືອນມັນໄດ໋ນີ້ ຖ່າຍຢູ່ໃນເຮືອນມັນໄດ໋. ໄປ ເຈົ້າໄດ້ເຂົ້າຈັກເທື່ອແລ້ວບ້ານແມ່ນນີ້? ຍັງ ຍັງບໍ່ໄດ້ເຂົ້າ. ອໍ ແຕ່ທາງອັນ ຕາມທາງກາງບ້ານນີ້ປູອັນປູນເບິດ. ໄປເບິ່ງໂລດ ເຮືອນນີ້ບໍ່ມີດອກ ເຮືອນອັນນີ້ນັ້ນ ມີແຕ່ເຮືອນເວລາເບິດ. ຊຸມື້ນີ້ເປັນແຖວເລີຍໂລດ ເຂົາເຈົ້າເຮັດນັ້ນ. ໂອ້ຍ ເປັນຕາ ແລ້ວ ພໍ່ລຸງຈານ ແລ້ວເປັນໃດຈັ່ງອັນບໍ່ເຫັນເພິ່ນຊະໄປນະ? ອ້າວ ເວົ້າກັນນັ້ນວ່າ ຂ້ອຍຊິໄປມື້ນີ້ໃດ໋ວ່າ ໄປກໍໄປວ່າຊັ້ນນະ. ໂດຍ ພີ່ນ້ອງ ກາບທັກທາຍສະບາຍດີ ສະບາຍດີພີ່ນ້ອງ FC ທີ່ຮັກແພງກັນເບິດສູ່ຄູ່ສູ່ຄົນເດີ. ມື້ນີ້ກະເນາະ ເຮົາກະປ່ຽນແນວກ່ອນຈັກມື້ໜຶ່ງພີ່ນ້ອງເອີຍ ກະຄືເພື່ອຄວາມບັນເທີງ ຕ້ອງກາບຂໍໂທດຂໍອະໄພນຳຜູ້ທີ່ອັນນັ້ນເນາະ ເຮົາກະຖ່າຍເພື່ອຄວາມບັນເທີງສະໜຸກສະໜານໄປເນາະ. ລອງມາຫາຕູ້ກ້ອນແດ່ມື້ນີ້ ເພາະວ່າທາງລາວຊິພາໄປຂໍຜູ້ສາວລາວວ່າ ລາວກໍວ່າຈັ່ງຊັ້ນເນາະ. ເພິ່ນກໍມາຮອດນີ້ແລ້ວ ເຮົາກໍມາພໍ້ເພິ່ນແລ້ວ ກໍຊິໄດ້ໄປໂອ້ໄປລົມນຳກັນກ່ອນ. ອັນນີ້ກໍຈະຕ້ອງຂໍໂທດນຳຜູ້ຫຼັກຜູ້ໃຫຍ່ FC ເບິດທຸກທ່ານນັ້ນລະເນາະ ທີ່ເຂົ້າເບິ່ງເຂົ້າຊົມ. ບ່າວບັດກໍຂໍປ່ຽນແນວແດ່ ໄປຫາແຕ່ບ່າວຕະລັນ ຕູ້ໝໍ ນ້ອງແຕ້ຫຼາຍ FC ກໍເບື່ອເນາະ ເພາະວ່າຊ່ວງນີ້ເຮົາກໍບໍ່ຄ່ອຍມີງານຫັ້ນນະພີ່ນ້ອງ ກໍເລີຍແຫວກແນວຊະກ່ອນ. ຖ້າເກີດວ່າຜູ້ຫຼັກຜູ້ໃຫຍ່ເພິ່ນມອບງານໃຫ້ແລ້ວ ໄປຊ່ອຍຜູ້ນັ້ນຊ່ວຍຜູ້ນີ້ ເຮົາກໍຈັ່ງຊິໄດ້ໄປເນາະ. ຕອນນີ້ເຮົາວ່າງງານ ເວົ້າງ່າຍໆ ກໍເລີຍມານຳສະເໜີເລື່ອງສະໜຸກສະໜານ ຄວາມບັນເທີງໃຫ້ FC ພີ່ນ້ອງໄດ້ເບິ່ງໄດ້ຊົມນຳກັນ. ໄປຟັງຕູ້ກ້ອນເວົ້າກັນເລີຍດີກວ່າ ໄປກັນເລີຍພີ່ນ້ອງ. ເອົ້າ ສະບາຍດີພໍ່ຕູ້. ສະບາຍດີ. ປ້າ ໂທ້ ມາແຕ່ໃສດຽວນີ້? ຂ້ອຍມາແຕ່ບ້ານນັ້ນແມດ. ໂອ້ ໄປ ມາແຕ່ບ້ານແມດ. ໄປຫຍັງບ້ານແມດ? ແລ້ວຜູ້ສາວນັ້ນໂທມາແລ້ວໃຫ້ໄປຫຼິ້ນນຳ. ໄປແລ້ວພັດບໍ່ຢູ່. ຜູ້ສາວນັ້ນ ໄປແລ້ວບໍ່ຢູ່ ແລ້ວໝູ່ມາສູ່ເຊົ້ານີ້ນັ້ນ ລາວວ່າໝູ່ມາສູ່ແລ້ວ ໄປນຳໝູ່ ລາວວ່າ ຢ້ານວ່າເຈົ້າບໍ່ມາ ເຈົ້າເປັນຫຍັງບໍ່ໂທບອກຂ້ອຍວ່າ ຄັນວ່າເຈົ້າຊິໄປຫັ້ນໄປນີ້ກໍດີ. ໂອ້ຍ ລາວວ່າ ຢ້ານວ່າເຈົ້າບໍ່ມາ ເຈົ້າ ຟັງເວົ້ານີ້ ໄປບ້ານແມດນະ ແບບວ່າເຂົາໂທນັດກັນບໍ່ ຫຼືວ່າຈັ່ງໃດ? ກັບຜູ້ສາວບໍ່? ນັດແລ້ວ ແຕ່ວານນີ້ ແຕ່ແລງວານນີ້ ມື້ອື່ນຂ້ອຍຊິໄປຫຼິ້ນນຳເຈົ້າ. ໄປກໍໄປ. ແລ້ວຜູ້ສາວບັດ ໄປ ຂ້ອຍກະຊື້ຂອງຢູ່ຂອງກິນແລ້ວ ຂ້ອຍກໍໄປປະຢູ່ເຮືອນສ່ຽວຫັ້ນ. ຜູ້ສາວລະຈັກປີຜູ້ສາວ? ອາຍຸ 20 ປາຍນີ້ແຫຼະ. ໂອ້ 26 27 26 27 ປີ. ປາດໂທ້ ເຫັນຮູບເຫັນຫຍັງຢູ່ບໍ່? ເຫັນແລ້ວຮູບນະ. ງາມຖືກໃຈແລ້ວ ຄັກແນ່ແລ້ວ ເພິ່ນສົ່ງຮູບມາໃຫ້ເບິ່ງ. ໂອ້ ຕິດໂຕ ຮູບກໍຢູ່ໃນນີ້ແຫຼະ ຢູ່ໃນໂທລະສັບນີ້ແຫຼະ. ໂອ້ ກໍ ອ້າງເພິ່ນດູ ຕຸຈານ ອ້າງເພິ່ນດູນີ້. ນັດວັນນັດເຈີກັນແລ້ວ. ນັດກັນຄັກແນ່ແລ້ວ. ເສຍດາຍແຕ່ເຂົາບໍ່ຢູ່ ຜູ້ສາວກໍນີ້ເດ້. ໂອ້ຍ ໃສ່ ໂອ້ຍ ໄປແລ້ວ ໄປແລ້ວ ຍັງເອົາມາ ນີ້ແຫຼະ ນີ້ໆໆ ສາວແລ້ວນີ້. ຕິດໂຕ ປານນັ້ນພຸ້ນບໍ່ດຽວນີ້? ຮະ? ຄັກປານນັ້ນພຸ້ນບໍ່ດຽວນີ້? ເຮືອນມັນໄດ໋ນີ້ ຖ່າຍຢູ່ໃນເຮືອນມັນໄດ໋. ໄປ ເຈົ້າໄດ້ເຂົ້າຈັກເທື່ອແລ້ວບ້ານແມດນີ້? ຍັງ ຍັງບໍ່ໄດ້ເຂົ້າ. ອໍ ແຕ່ທາງອັນ ຕາມທາງກາງບ້ານນີ້ປູອັນປູນເບິດ. ໄປເບິ່ງໂລດ ເຮືອນນີ້ບໍ່ມີດອກ ເຮືອນອັນນີ້ນັ້ນ ມີແຕ່ເຮືອນເວລາເບິດ. ຊຸມື້ນີ້ເປັນແຖວເລີຍໂລດ ເຂົາເຈົ້າເຮັດນັ້ນ. ໂອ້ຍ ເປັນຕາ ແລ້ວ ພໍ່ລຸງຈານ ແລ້ວເປັນໃດຈັ່ງອັນບໍ່ເຫັນເພິ່ນຊະໄປນະ? ອ້າວ ເວົ້າກັນນັ້ນວ່າ ຂ້ອຍຊິໄປມື້ນີ້ໃດ໋ວ່າ ໄປກໍໄປວ່າຊັ້ນນະ. ບັດໝູ່ມັນມາສູ່ໄປດຳນາຮັບຈ້າງ. ຜູ້ສາວເທົ່າໃດ? ວັນໜຶ່ງຫຼາຍປານໃດ ເຈົ້າໄປຮັບຈ້າງ ວັນໜຶ່ງ 150,000 ລາວ. ມາຫາຂ້ອຍ ຂ້ອຍໃຫ້ 200,000 ເດ ຢານັ້ນນະ. ໂອ້ຍ ມັນກະເທີນໄດ້ເຮັດເຂົາແລ້ວ ອອກແຮງງານແຕ່ເຊົ້າມານີ້ກະ 2-3 ຊົ່ວໂມງແລ້ວມັນວ່າ. ບັດຕອນນີ້ຫາຄ່ຳອີກກະຍັງບໍ່ຫຼາຍດອກ 2-3 ຊົ່ວໂມງແລ້ວກະເລີກເມືອມັນວ່າ. ເຈົ້າໃຫ້ 4-5 ແສນກະແມ່ນຢູ່ດອກມັນວ່າ ມື້ໃໝ່ຈະຄົບກັນຊະ ເພິ່ນເວົ້າອັນໃດ? ບໍ່ຄັກເດ້ວ່າ ເພິ່ນບໍ່ຍອມເອົາ 200,000. ເຈົ້າໃຫ້ຂ້ອຍເສຍເວລາມາຫາເຈົ້ານີ້. ຮະ? ເວລານີ້ມັນບໍ່ແມ່ນທຳມະດາວ່າ ເວລາມັນມີຄຸນຄ່າ. ໂອ້ ຫຍັງກໍດີ. ໂດຍ. ຄັນວ່າ ເສຍສະຫຼະມາແລ້ວ ບັດບໍ່ພົບເນາະ. ຂ້ອຍກໍຈົນສະຫຼະ ອັນ ກໍບໍ່ແມ່ນວຽກງານຫຍັງດອກ ວ່າສະຫຼະມາຫາເຈົ້ານີ້ກໍດີ. ອຸດສ່າແຕ່ງຕົວບັກຫຼໍ່ໆເນາະ. ແຕ່ງຕົວໃສ່ຊຸດຢ່າງໂກ້ ໂອ້ຍ ບັດນີ້ນະ ແລ້ວບັດບໍ່ພໍ້ຊ້ຳ. ເສຍທ່ຽວຂະໜາດເນາະ. ເສຍໃຈ ແມ່ນ ລາວວ່າ ເສຍມົກເສຍໃຈກໍແມ່ນຢູ່ແລ້ວ ລາວວ່າ ເສຍທ່ຽວເຕີບແລ້ວ ຕຸຈານ. ຟ້າວອັນນັ້ນພອນ ລາວວ່າ ແນວໃດກໍຂໍໂທດນຳຫຼາຍໆ ລາວວ່າ. ໂອ້ ຂ້ອຍກໍດີ. ແມ່ນວ່າຄັນໄປລົມຖືກມົກຖືກໃຈນີ້ ເອົາເລີຍບໍ່ ຂໍເລີຍ ຫຼືວ່າຈັ່ງໃດ? ຂໍໄດ໋ ຂ້ອຍນີ້ບໍ່ແມ່ນເວົ້າໄປຫຼິ້ນໄດ໋ ດຽວນີ້ໄດ໋. ເງິນຂ້ອຍມີເງິນໄດ໋ ວານນີ້ຂ້ອຍໄດ້ 600 ຜູ້ໃດເຂົາສົ່ງມາໃຫ້ຂ້ອຍໄດ໋. 600 ຫຍັງຫັ້ນນະ? 600 ຫຼຽນໄດ໋. ເອີ ຫຼາຍປານໃດ 600 ນີ້ ຍ່ອມມັນ ໄດ້ເປັນເງິນກີບເຮົາຫຼາຍປານໃດເຈົ້າ? 6-7 ລ້ານພຸ້ນແຫຼ້ວ. ແນ່ ບໍ່ແມ່ນ 600 ກໍ 10 ປາຍລ້ານເນາະ. ເອີ ມັນບໍ່ໄດ້ 6-7 ລ້ານ 10 ກວ່າລ້ານພຸ້ນ. 10 ປາຍລ້ານພຸ້ນແຫຼະ. 100 ນີ້ແປວ່າ 2 ລ້ານ 3 ແສນໃດ໋. ບໍ່ຮອດ. ຈັກແຫຼະ ມັນຊິລົງ ວ່າຫັ້ນຂ້ອຍໄປປ່ຽນນີ້ 2 ລ້ານປາຍ. ແມ່ນຢູ່ ແຕ່ກ່ອນນະເນາະ. ແມ່ນ ມັນກໍເລີ່ມລົງ ດຽວນີ້ໝ່ອງ 2 ລ້ານປາຍໜ້ອຍໆນີ້ລະ. ແຕ່ວ່າຄື ກໍຖືວ່າໄດ້ 12 13 ລ້ານເນາະ. ພຸ້ນແລ້ວ 600 ເນາະ. ເຂົາໃຫ້ຄ່າຫຍັງຫັ້ນນະ? ບໍ່ແມ່ນຄົນອັນໃນແຂວງສະຫວັນເດ້ ຄົນຜູ້ໃດ ແຂວງສາລະວັນຜູ້ໃດ. ເລົ່າເຫດຜົນໜຶ່ງວ່າເຂົາໃຫ້ຄ່າຫຍັງຫັ້ນນະເນາະ. ແມ່ນໆໆ ຄ່າຫຍັງ? ໝໍນັ້ນທະຫານແຕ່ກີ້ພຸ້ນນະ ແລ້ວມັນໄປຢູ່ອາເມລິກາ. ເອີ ມານີ້ບໍ່ໄດ້ ຫຼືວ່າໃນ ເດືອນ 11 ຊິມາ. ຊິມາຢ້ຽມເຈົ້າບໍ່? ໝໍນັ້ນຊິມາ. ເອີ ມາແລ້ວ ມຶງຊິເອົາເມຍເອົາໃຜກໍຕາມ ກູບໍ່ໃຫ້ມຶງແຕ່ງຈັກກີບ ກູຊິແຕ່ງໃຫ້. ຕ້ອງກິນ M100 ພໍຕູ້ຈານມື້ນີ້ເນາະ. ຊິນາໝໍນີ້ນະ ອັນນີ້ນັ້ນ ສົ່ງເງິນມານີ້ໃຫ້ຊ່ວຍເຫຼືອຊື່ໆໃດ໋. ຊ່ວຍເຫຼືອ ຊ່ວຍເຫຼືອໃຫ້ ຄວາມມາ ໃຫ້ຕາມຫາເມຍ. ເຮົາເບິ່ງຄລິບໂຕນີ້ແຕ່ລະມື້ບໍ່ໄດ້ປະມັນວ່າ. ເບິ່ງຄລິບນັ້ນ. ກູນັ້ນກໍຊິປະເມຍເສີຍ ເພິ່ນວ່າ ເອົາ ປະເຮັດຫຍັງເມຍ? ກູບໍ່ແມ່ນປະແນວອື່ນດອກ ປະມັນຫຼິ້ນການພະນັນແຮງໂພດ. ໂອ້ຍ ກູບໍ່ໃຫ້ຢ້ານສ່ຽວ ກູຊິມາໂລດ ມາເອົາເຄື່ອງນຳກູນີ້ ກູຊິເອົາເຮັດໃຫ້ເມຍມຶງໄປຫຼິ້ນ. ໄປລົມຜູ້ສາວນີ້ ສົມມຸດວ່າເຂົາເວົ້າຄ່າດອງປະມານຈັກ 20 ລ້ານເດຊະ ຊິເຮັດແນວໃດ? ເອົາເລີຍບໍ່ ຊ່ຳນັ້ນກໍໄດ້ ຍື່ນເບິດເຂົ້າພ້ອມແບບນີ້. 20 ລ້ານລົງມານີ້ຂ້ອຍຖອກໄດ້ຢູ່. ຄຳພ້ອມໃດ໋. ໂອ້ຍ ຄຳນີ້ມັນບໍ່ສາມາດແລ້ວ ມີຢູ່ຜູ້ຢາກໄດ້ຄຳນີ້ ກໍບໍ່ໄດ້ຫຼາຍດອກ 2 ສະລຶງກໍເອົາ ຂ້ອຍກໍຍັງບໍ່ມີສາມາດຖອກ. ລະເວົ້າເຖິງ ຄັນມາຫາຂ້ອຍແລ້ວນັ້ນ ສົມມຸດວ່າມາເປັນລູກເປັນເມຍແລ້ວຢາກໃຊ້ນັ້ນ 2-3 ບາດຂ້ອຍກໍໃຫ້ໃຊ້. ເອີ ຄັນວ່າໃຫ້ເປັນຄ່າດອງນີ້ບໍ່ ມັນຖືກລົ້ມມາພໍແຮງແຫຼະ. ເອີ ລາງເທື່ອແຂນເຈັບຄໍເນາະ ຄືກີ້ນີ້ແຫຼະນີ້ ເອົາເມືອຊະ. ໂດຍ ນີ້ໄດ້ຊັ້ນ ນຳກໍບໍ່ໄດ້. ເວົ້າເຖິງບັນດາ ເອົາບໍ່ພໍນະ ໝໍລາມນະເວົ້າ ແຂນ 2 ບາດກໍໃຫ້ເຂົາເບິດໄດ໋. ເອີ ຫັ້ນເດ ເຄີຍບໍ່ຊັ້ນ? ຂໍໂທດອາຈານ ເວົ້າເຖິງບັນດາຜູ້ຍິງນີ້ ອາຍຸນີ້ເຈົ້າຮັບໄດ້ນີ້ ສູງສຸດນີ້ຈັກປີ? ເອົາ 40 ລົງມາ. 40 ລົງມາເນາະ. ຄັນເກີນຫັ້ນລະຍອມບໍ່? ຍອມ. ເອີ ເອົາແລ້ວ 50 ປາຍກໍເອົາແລ້ວ ກໍຍັງບໍ່ຢູ່ຢູ່. ບາດນີ້ຂ້ອຍຈັ່ງວ່າໃຫ້ເອື້ອຍໃຫ້ນ້ອງນັ້ນເວົ້າໃຫ້ຂ້ອຍ ຄັນວ່າຜູ້ສາວນັ້ນໂທ ອາໂຫຼ ເຈົ້າຢູ່ໃສເນາະ ວ່າຊັ້ນ. ເອີ ຢູ່ຫັ້ນ ຢູ່ບ້ານນັ້ນບ້ານນີ້ແລ້ວ ວ່າຊັ້ນ. ຂ້ອຍເອົາເຄື່ອງຂ້ອຍມາສີສົບຂ້ອຍເນາະ ເທື່ອທີສອງມື້ນີ້ ເອີ ເຈົ້າຢູ່ບ້ານນັ້ນ ຂ້ອຍຢາກໄປຄຸຍກັບເຈົ້າໄດ້ບໍ່ ວ່າຊັ້ນ. ຢາກຕາຍເລີຍທາງນັ້ນ. ເທື່ອທີສອງນີ້ ເຈົ້າວ່າມາໂລດ ໄປຄືນນັ້ນກໍມາຄືນນັ້ນ. ຂະໜາດນັ້ນບໍ່ ຕູ້ຈານ? ເອົ້າ ຄິດເບິ່ງ ຕູ້ໂຮມນີ້ລາວອາຍຸ 53 ເນາະ. ຢູ່ຜູ້ດຽວໃນເຮືອນນີ້ ຍັງປະເຮືອນມາຫາຂ້ອຍ. ຄິດເອົາ ກໍຄິດເບິ່ງຫັ້ນແຫຼະ. ເອີ ກໍເບິ່ງເອົາ ຄົນບໍ່ເຄີຍລົມກັນຈັກເທື່ອ. ເອົາ ໃຫ້ຄິດເອົາ. ນີ້ເດ້ນີ້ ບ້ານອັນນີ້ນັ້ນ ແມ່ຕູ້ບຸນໂຮມ ບ້ານອັນ ແມ່ນ ປຸງປໍນີ້ ໄດ້ແຕ່ 8 ມື້ ມາຫາເຈົ້ານະ ມາຫານັ້ນ 8 ມື້ນີ້ເສຍເງິນ 30 ປາຍລ້ານ. ເຈົ້າບໍ່ເສຍນະ? ເອີ ທຶນເພິ່ນຢູ່ບໍ່ລະ? ຮະ? ທຶນຢູ່ບໍ່ລະ 8 ມື້ນະ? ໄດ້ ເອົ້າ ມັນບໍ່ໄດ້ຮອດເຄິ່ງທຶນຊ້ຳເນາະ. ບໍ່ໄດ້ເວົ້າແຕ່ວ່າໄດ້ທຶນບໍ່ນັ້ນ ບໍ່ເຄິ່ງທຶນຊ້ຳ. ໂອ້ ໂມງ 15 ລ້ານນີ້ກໍບໍ່ໄດ້. ມັນເມືອ ມັນເວົ້າກັບຂ້ອຍຢູ່ ເຖິງແມ່ເຖິງມັນນີ້ກໍວ່າຂ້ອຍອັນ ແປວ່າຂ້ອຍອັນນັ້ນແຮງໂພດ ສັງຄົມແຮງໂພດ. ເອີ ແມ່ເຖົ້ານັ້ນຂໍອັນ ໃຫ້ເຈົ້ານະຄືນໜຶ່ງສອງເທື່ອ. ຂ້ອຍຂໍສາມ ຂ້ອຍກໍບໍ່ໄດ້ຂໍຫຼາຍ ຂໍຕື່ມອັນ ເຊົ້າສອງ ແລງສາມ ອັນເຊົ້າໜຶ່ງ ແລງສາມ ແລງສອງ. ຄູ່ມື້ນີ້ກໍຍັງ ເຊົ້າໜຶ່ງ ແລງສອງ ຄູ່ມື້ນີ້ກໍຍັງໄດ້ຢູ່. ເອີ ເອົ້າ ບໍ່ໄດ້ເລີຍ ຂ້ອຍໄປມື້ນັ້ນກໍ ແປວ່າເທື່ອດຽວ ມັນວ່າເທື່ອດຽວໄດ້ ມັນວ່າບໍ່ໄດ້ໃດວ່າ ຂ້ອຍຂໍສອງໃຊ່ວ່າ ຊິເວົ້າໄດ້ໃຊ່. ໂທໃສ່ຜູ້ສາວມານີ້ ຂ້ອຍຢູ່ສະຫວັນນີ້ວ່າຊັ້ນ. ດຽວວ່າຢູ່ໃນເຮືອນນີ້ຊິໄປ ຍອມເລີຍເນາະ FC ເຂົາ FC ນີ້ຄືຊິຍອມ ຊິພໍໄປເບິ່ງໃຫ້ເບິ່ງເຫັນຢູ່ບໍ່ມື້ນີ້ຜູ້ສາວນະ ສາວແຕງອ່ອນບໍ່? ຢູ່ ຄັນວ່າຊິໄປກໍເຫັນແຫຼະເນາະ ພໍ່ນ້ອງແພດ. ແມ່ນ ຂ້ອຍຢາກໄປໄດ໋ດຽວນີ້ໄດ໋ ມັນກະເທີນໄດ້ອອກ ບ້ານ. ຄັນສົມມຸດວ່າໄປລະລົມຖືກໃຈນີ້ເອົາເລີຍບໍ່? ສົມມຸດ ໂຍ ແລ້ວແຕ່ຜູ້ສາວເດ້ເນາະ ຜູ້ສາວເອົາເລີຍ ຂ້ອຍກໍເອົາເລີຍ. ເອົາລະ ຊິເອົາມາຢູ່ນຳບໍ່? ສົມມຸດເຂົາໃຫ້ຢູ່ນຳເດ້. ໂອ້ຍ ເອົາຢູ່ນຳບໍ່ໄດ້ ບໍ່ໃຫ້ແຕ່ງຈັກກີບຂ້ອຍກໍເອົາບໍ່ໄດ້. ຂ້ອຍຖານະຂ້ອຍນີ້ ຂ້ອຍຂາຍຖິ້ມນີ້ກໍໄດ້ແລ້ວຫວ່າງ 5-6 ລ້ານບາດ ຂາຍຖິ້ມໄດ໋ ບໍ່ໄດ້ອຶດ. ຂ້ອຍບໍ່ໄດ້ອຳບໍ່ໄດ້ຫອມເດ້ ຊັບສິນຫວ່າງເຈົ້າຢູ່ດຽວນີ້ເດ້. ຂາຍເບິດເຄາະ ອັນນັ້ນນະ ເຫັນບໍ່? ຊິເວົ້າໄປຫຍັງອັນຜູ້ສາວນີ້ ຂະໜາດນາຍຄູລາວມີບ້ານພັກຢູ່ສອງຫຼັງ ລາວວ່າມາສູ້ຂ້ອຍບໍ່ໄດ້ ແລ້ວລາວລົງມາໂລດ ລາວວ່າຂາຍໂລດຂອງເຈົ້ານະ ມາຢູ່ນຳຂ້ອຍ. ຊ່ຳໃດກໍເອົາ ລາວວ່າ ຄະແນນວ່າມາຢູ່ນຳຂ້ອຍ ລາວເປັນຄູເດ້ ເປັນຄູສອນນີ້ນະ ລາວເປັນແມ່ໝ້າຍ. ໂດຍ ອາຍຸ 28 ປີ ລາວກໍດີ. ກະເທີນໄດ້ອອກມາແລ້ວມື້ນີ້ເນາະ ຕູ້ຈານເນາະ. ກະເທີນອອກມາແລ້ວ ໄດ້ໃຫ້ເຂົາເບິ່ງງົວເບິ່ງ ຫຍັງນຳລູກນຳຫຼານແລ້ວ ຂ້ອຍຊິໄປເລີຍ. ແຕ່ວ່າໃຫ້ເບິ່ງຮູບກ່ອນໄດ໋ເນາະ. ແມ່ນ ໃຫ້ເບິ່ງວ່າເຈົ້າຖືກໃຈບໍ່ ຫຼືວ່າບໍ່ຖືກໃຈ. ຄັນຄືອັນພໍ່ນີ້ໃຫ້ເບິ່ງນັ້ນ ພໍ່ນ້ອງແພດເບິ່ງນີ້ບໍ່ໄດ້ ບໍ່ເຂົ້າເປົ້າປານໃດບໍ່? ຈະຈ່ອຍນັ້ນນະ ນີ້ໆ ເຈົ້າບໍ່ມັກບໍ່ຄັນຈ່ອຍນະ? ບໍ່ ຂ້ອຍບໍ່ມັກຄົນຈ່ອຍ. ອາໄສເປັນນ້ຳ ກະຕຸ້ຍ ກະຕຸ້ຍເຫຼືອເນາະ ມື້ນັ້ນເຮົາໄປເນາະ ໂພດຊະເນາະ. ອັນແຕ່ນ ເວົ້າຂໍອະນຸຍາດນຳ ອັນໝອນໜ່ວຍນີ້ນັ້ນ ມັນນ້ອຍ ນ້ອຍຫຼຸດຂາລາວ ກົ້ນລາວນັ້ນກໍຊິຊ່ຳໝາກພ້າວສອງໜ່ວຍເບື້ອງໜຶ່ງ. ປາດ ກໍແມ່ນຄວາຍວ່າຊັ້ນ. ເວົ້າຄວາມຄິດໄດ້ຫຼາຍ ຜູ້ນີ້ຊ່ຳໝວກກັນນັອກ ຊ່ຳໝວກກັນນັອກຂ້ອຍນີ້ບໍ່ນີ້? ເບື້ອງໜຶ່ງໄດ໋ ເບື້ອງໜຶ່ງໄດ໋ ສະເພາະເບື້ອງໜຶ່ງ. ເຈົ້າຈົນຍອມ. ຄັນແມ່ນຄວາຍກໍແມ່ນຫ້າຂາ ບໍ່ແມ່ນສີ່ຂາ ຫ້າຂາແລ້ວ. ປານນັ້ນຂ້ອຍອອກ ບໍ່ທັນອອກ ໂອ້ຍ ເຮືອນຊ່ຳ ອັນນັ້ນ ອັນນິດ ອັນນັ້ນ ບລັອກຕູ້ຈານ ບລັອກ ບລັອກອອກເລີຍ. ເຈົ້າບໍ່ຮັບເປັນເພື່ອນເລີຍ? ບໍ່ຮັບເປັນເພື່ອນເລີຍ. ເອົາ ກູ ໂອ້ຍ ບໍ່ຍາກອັນນັ້ນດອກ ຂ້ອຍບໍ່ເອົາແລ້ວ ຂ້ອຍນະ. ຖືວ່າຄົນຈິງເນາະ ຄົນຈິງນະ ຕູ້ຈານ. ເວົ້າຈິງເອົາຈິງ ຂ້ອຍບໍ່ເອົາ ຂ້ອຍນະ. ເຂົາເວົ້າຖືກໃຈເລີຍ ແຕ່ງຂໍມາແນວໃດເພິ່ນນີ້? ບໍ່ໄດ້ກ່ຽວກັບຮັກມັກບໍ່ເດນີ້? ອ້າວ ກໍເວົ້າກັນທຳອິດໃຫ້ເຈົ້າມາເບິ່ງວ່າຊັ້ນນະ ມາແລ້ວກໍໄປເບິ່ງຄັກແນ່ ແລ້ວກໍເສຍເນາະ ຖາມ ມາກິນຢູ່ນຳ ແພດກວ່າ ຂ້ອຍກໍຊື້ເບຍຊື້ໄປສັງໄປກິນອາຫານກັນ ຊື້ເບຍພ້ອມ ເອົາເງິນໃຫ້ລູກພ້ອມ ແສນໜຶ່ງເນາະ ລວມມື້ນັ້ນເບິດຫຼາຍເຕີບເດ້ເນາະ. ໂຢ 4-5 ແສນພຸ້ນແລ້ວ 4-5 ແສນພຸ້ນແລ້ວມື້ນັ້ນ ມື້ນັ້ນນະ 4-5 ແສນ ເບິດເງິນຊື້ເບຍບໍ່? ແມ່ນ ຊື້ ເບຍນັ້ນກໍ 2 ແສນ. ໃຫ້ລູກພ້ອມຫັ້ນນະ ກັບຄ່າໄປຄ່າເດີນທາງແດ່ເນາະ ຕູ້ຈານເນາະ. ຕ້ອງອຸກດອກ ໂອ້ ເມືອບັດເມືອກາງຄືນຄັບ ນັ້ນຢ່າວ່າຢາກໄປເມືອໜ້າ ຮອດຄ່ຳມື້ນັ້ນ ຂ້ອຍຊິຢູ່ບໍ່ເຫິງ ໄປກັນຢູ່ນັ້ນ ນອນວັນຊັນຂາບໍ່ໄດ້ ເພາະວ່າງົວຂ້ອຍກໍປ່ອຍຢູ່ໃນຄອກອັນນັ້ນແຫຼະ ບໍລິເວນນັ້ນແຫຼະ ປ່ອຍເບິດບັດນີ້ນະ. ນີ້ດອກ ຊ່າງເປັນເນາະ. ແມ່ນ ນັດແລ້ວບໍ່ເປັນນັດຜູ້ສາວມານີ້ພັດເນາະ. ໂອ້ຍ ເວົ້າບໍ່ມີສັດຈະນະ ເວົ້າແບບວ່າ ພໍ້ກັນໃນໃສ ບໍ່ເຊື່ອໝັ້ນ ກັບຜູ້ສາວຜູ້ນີ້ ເຫັນໃນເຟສບໍ່? ຢ້ານຂ້ອຍບໍ່ໄປ ຂ້ອຍວ່າ ໄປທ້າພໍ່ຕູ້ຈານເນາະ. ແມ່ນ ຂ້ອຍນະມັນ ທ້າຄົນເອົາຈິງ ທ້າຄົນໃຈເກີນຮ້ອຍ. ອ້າວ ໃສ່ຊຸດຂຽວໄປໂລດມື້ນີ້ເນາະ. ໂອ້ຍ ເຈົ້າ ຕົກລົງວ່າແຕ່ເຮົາຊິພາໄປບໍ່ ຫາສາວແຕງອ່ອນນີ້ ຜູ້ສາວໂສດໆ ຊິພາໄປບໍ່? ຄິດກັນເບິ່ງກ່ອນບໍ່? ແມ່ນ ພໍ່ແພດໄດ໋ ຊິພໍ້ເຂົາບໍ່? ຈັ່ງວ່າແລ້ວບໍ່ ພໍ້ບໍ່ມື້ນີ້? ຈັກແລ້ວ ອັນນີ້ກໍຕ້ອງໂທເບິ່ງກ່ອນເນາະ. ຕ້ອງ ໂທເບິ່ງດູ ໂທເບິ່ງດູ ຄັນວ່າກະພໍ້ແລ້ວໄປ ຂ້ອຍກະເທີນໄດ້ລົງເຮືອນລົງ ເທີນໄດ້ອອກເຮືອນແລ້ວໄປ ມັນຄ່ຳກ່ອນເນາະ. ແລ້ວດຽວນີ້ງົວຄວາຍໃຜເບິ່ງຖ້າ? ມື້ນີ້ນະ ໃຜບໍ່ໄດ້ເບິ່ງ ຂ້ອຍອັດປະຕູເຮືອນແລ້ວຂ້ອຍມາ. ບອກແຕ່ຫຼານນັ້ນແຫຼະເບິ່ງອັນນີ້ເດີ ມັນອອກກັນ ຫົວອອກໄປໄລ່ເຂົ້າມາ ຢ້ານມັນອອກເນາະ. ງົວຄວາຍກໍມີເນາະເຈົ້ານະ. ຮະ? ງົວຄວາຍກໍມີ. ໂອ້ ເວົ້າ ມີເບິດນັ້ນແຫຼະ. ເລັ່ງສຽງໃຫ້ຟັງແດ່ກວ່ານະ. ຄັນລາວມາຢູ່ນຳຂ້ອຍນະ ຂ້ອຍກ້າແຕ່ງໄດ້ແສນບາດ. ໂອ້ ແສນບາດ 60 ລ້ານ 65 ລ້ານນະ. ໂອ້ ງົວຄວາຍຄຳຢູ່ຫັ້ນເບິດ 65 ລ້ານ. ໂອ້ ຂ້ອຍແຕ່ງໄດ້ຢູ່ຊ່ຳນັ້ນ ຄັນລາວມາຢູ່ນຳຂ້ອຍໄດ໋. ຖ້າໄປຢູ່ນຳນີ້ ແຕ່ງແສນບາດ ແຕ່ໃຫ້ຈົບຢູ່ໃນຫັ້ນ. ເນາະ. ແຕ່ວ່າ 65 ລ້ານ ຂ້ອຍໃຫ້ເລີຍນະ. ໂອ້ ຄັນວ່າຢູ່ ຄຳກໍຢູ່ໃນຫັ້ນ ເງິນຫຍັງກໍຢູ່ໃນຫັ້ນນະ ງົວຄວາຍກໍຢູ່ໃນຫັ້ນເດີ ຢູ່ໃນຫັ້ນເບິດເລີຍ ໃຫ້ໂລດ. ຂ້ອຍບໍ່ມີຫຍັງນະ ຂ້ອຍສາມາດໄປຢູ່ນຳລາວໄດ້ຢູ່ ຄັນລາວບໍ່ຕິ ຄັນຂ້ອຍອາຍຸສູງນະ ໄປຢູ່ນຳລາວໄດ້ ຄັນວ່າຂ້ອຍບໍ່ມີຫຍັງນະ. ອັນນີ້ຖານະຂ້ອຍກໍຊິຂາຍໝົດນີ້ ມັນກໍເຫຼືອເຟືອໂພດ ເຫັນວ່າກໍດີເນາະ. ເທື່ອໜຶ່ງສອງເທື່ອນີ້ບໍ່ວ່າຕ້ອງຂໍສາມສີ່ຂຶ້ນບໍ່ຕູ້ ຄືນໜຶ່ງນະ. ເຈົ້າຄືເກັ່ງແຮງແທ້ພໍ່ຕູ້. ເອົາຄົນແຂ່ງໃຫ້ບ່າວບອດເປັນໄດ. ນີ້ເດ້ ຜູ້ສາວນີ້ນະ ຜູ້ຂ້ອຍວ່າ ປາດ ຜູ້ສາວນັດໄປມື້ນີ້ບໍ່? ເປັນອາຈານ. ຊິມາຢູ່ນຳເຈົ້າບໍ່ນີ້ນະ? ເອີ ຜູ້ອັນໃຫ້ຂ້ອຍໄປເອົານັ້ນນີ້ ມາບໍ່ໄດ້. ເອີ ມາ ລາວມາບໍ່ໄດ້ ລາວ ໃຫ້ໄປສູ່ຢູ່ພຸ້ນ. ຄັນວ່າໄປຢູ່ພຸ້ນລະເອົາ ຂ້ອຍວ່າຄັນລາວມາຢູ່ນຳຂ້ອຍນັ້ນແສນບາດ 65 ລ້ານນະ ເປັນເງິນກີບນີ້. ໃຫ້ເລີຍ ຖອກເລີຍ ຂ້ອຍຖອກ ຂ້ອຍບໍ່ຕິດຈັກກີບ ຂ້ອຍຖອກໃຫ້ລາວເລີຍໂລດ. ເງິນມີພ້ອມ ລາວພັດມາບໍ່ໄດ້ບາດນີ້ນະ ຄັນມານັ້ນກະທ່ຽວໄປທ່ຽວມາລາວວ່າຊີ້ນະ. ຄັນສົມມຸດວ່າຈັກ 150,000 ບາດເດ້? ຮະ? ບືນໃສ່ໄດ້ບໍ່? 50,000 ບາດ ຈັກ 150,000 ບາດ ບືນໃສ່ໄດ້ບໍ່? ເອີ ກໍຍັງບໍ່ທັນວ່າເນາະ. ແມ່ນ ຕ້ອງພິຈາລະນາອີກທີ. ຜູ້ສາວນະໃຫ້ຂ້ອຍລົງໄປເບິ່ງຊະກ່ອນ. ໂອ້ ໄປອັນເວົ້າກັນກ່ອນຊັ້ນນະ ຂ້ອຍລະກະນີ້ແຫຼະນີ້ ມັນໜັງສືອັນມັນກະຂຽນອັນມາໃຫ້ຢູ່ນີ້ ນີ້ເຫັນຢູ່ທາງເທິງນີ້ ມັນເວົ້າຢູ່ນີ້ ອ່ານເບິ່ງໂລດແຫຼະ. ລາວເປັນຄູ. ໃຜຊິອ່ານເປັນເນາະ ພາສາອັງກິດ. ບໍ່ ພາສາລາວນີ້ແຫຼະ ນີ້ໆໆ ນ້ອຍໆນີ້. ໂອ້ ເຫັນແລ້ວ ເຫັນແລ້ວ ເຫັນແລ້ວ. ລາວເປັນຄູ. ລາວເປັນຄູ ເກັບເງິນຄ່າຫ້ອງເຊົ່າ ເຊົ່າຮ້ານບໍ່ນະ? ເອີ ແປວ່າລາວມີຮ້ານເດ້. ໂອ້ ຫ້ອງເຊົ່າຫ້ອງຫຍັງລາວມີນະ. ເອີ ລາວປະບໍ່ໄດ້ນີ້ນະ ຄັນວ່າມາຢູ່ນຳຂ້ອຍນັ້ນ. ຮູບຜູ້ດຽວບໍ່ໄດ້ ນີ້ໆໆ. ໂອ້ ສາມຮູບນີ້ ຮູບຜູ້ດຽວ ແມ່ນແລ້ວເນາະ. ແມ່ນ ເຂົາສົ່ງມາໃຫ້ ພໍແລ້ວ ຕູ້ຈານຈັ່ງແຕ່ງແສນບາດບໍ່ຕໍ່ສ່ຳນີ້. ເອີ ກໍຂ້ອຍກໍແນວຂ້ອຍເອົາໄດ້ຫັ້ນແຫຼ້ວ ຂ້ອຍຍັງບໍ່ຕໍ່ ແມ່ນແລ້ວຫວາ. ແມ່ນໆໆໆ. ສ່ຳນາງເອກໃນ ສ່ຳມັນ ໜັງ ສ່ຳດາລາ ສ່ຳດາລາ. ເອີ ແພດອັນສົ່ງມາໃຫ້ຂ້ອຍວານນີ້ນະ ບໍ່ເວົ້າແຕ່ອັນນັ້ນນະ ແຕ່ ບໍ່ແຕ່ງກໍບໍ່ເອົາບໍ່? ແຕ່ 2,000 ບາດຂ້ອຍກໍຍັງບໍ່ເອົາ. ເອີ ບໍ່ພຽງເປັນໝື່ນເປັນແສນນະ. ໂອ້ຍເນາະ ແນວເອົາບໍ່ໄດ້ເຮີ້ຍ. ເອີ ຊ່ຳວ່າຫາບກະດູກມາໃສ່ກັນແລ້ວ ໃຜຊິຫັນເອົາເນາະ. ແນວເອົາກໍຈັ່ງເອົາວ່າ ເອົາໃຜເອົາກັນ. ຍອມເນາະ. ຍອມ ຍອມ. ເບິ່ງເດີ ເບິ່ງເດີ ຂ້ອຍຊິອັນໃຫ້ເບິ່ງເດີ ຂ້ອຍຊິເບິ່ງອັນບ່າວແພດອັນ ໃຫ້ບ່າວບອດເບິ່ງແດ່. ມາ ຂ້ອຍເບິ່ງນຳໜ່ອຍ. ພໍ່ນ້ອງແພດບໍ່ ສົ່ງໃຫ້ເບິ່ງນະ? ເອີ ພໍ່ນ້ອງແພດນັ້ນແຫຼະ. ເອີ ນີ້ນະ ນີ້ໆໆ ເຫັນບໍ່ນີ້? ດຽວໆໆ ຂ້ອຍອັນ ຈຸກຂຶ້ນເບິ່ງຮູບກ່ອນ. ເອີ ເບິ່ງດູນັ້ນ. ສາວໃໝ່ໆ ອັນນີ້ແຫຼະ. ໃສ? ເພິ່ນສົ່ງມາໃຫ້ຂ້ອຍວານນີ້ນະ. ໂອ້ຍ ຂ້ອຍວ່າ ວັດນີ້ກໍສົ່ງມາ ວັດນີ້ກໍສົ່ງມາ. ເອີ ເຈົ້າບໍ່ເອົາບໍ່ ຄັນວັດນີ້ນະ? ໂອ້ ບໍ່ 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 ຄັນແມ່ນກະປາ ຄັນແມ່ນວ່າປາປີ້ງ ກໍແມ່ນຍັງຕະກ້າມນະ. ຫັນມານີ້ ລາວກໍບໍ່ໄດ້ຈ່ອຍປານໃດເດ້ລະ. ຈ່ອຍ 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 ຂ້ອຍເບິ່ງຮູບ ຂ້ອຍກໍຮູ້ຈັກແລ້ວ. ເຈົ້າບໍ່ມັກເນາະ ຊ່ຳນີ້ນະ. ບໍ່ຈ່ອຍເດ້ໃນຮູບແມ່ນບໍ່? ຈ່ອຍ ຈ່ອຍ ຮູບ 1,000 ບາດກໍບໍ່ແຕ່ງບໍ່? ບໍ່ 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 1,000 ບາດກໍບໍ່ ເສຍຊື້ເບຍກິນ. ເອີ ບໍ່ເອົາແທ້ໆເນາະ. ບໍ່ ບໍ່. ສົມມຸດເຂົາພ້ອມຊິມາຢູ່ເດ້. ຄັນແນວເອົາ ເຂົາພ້ອມມາຢູ່ເດ້ ຕຸຈານ ໃນເມື່ອກີ້ນີ້ເນາະ. ໂຍ ເຂົາກໍທຸກຍາກເນາະ. ບໍ່ມີໃຜບໍ່ ບໍ່ ບໍ່ມີ ນັ້ນເດ້. ລູກກໍຕາມ ຂ້ອຍ ຜົວຕາຍປະ ແມ່ໝ້າຍ ຜົວຊື່ພໍ່ເຖົ້າສຸນທອນເນາະ. ແມ່ນ ແຕ່ວ່າຕາຍຈາກແລ້ວ. ບໍ່ເອົາ ບໍ່ເອົາໂລດ ບໍ່ເອົາ ຊື່ຂ້ອຍກໍບໍ່ເອົາ. ເອີ ຊ່າງ ເອົາ ຜ່ານມາແຫຼະເນາະ ຄົນຈົນວ່າສະອອນ ລູກເມຍຂອງຂ້ອຍ ບັດຊິໄປເອົາວັນນີ້ນັ້ນ ໂອ້ຍ ບໍ່ຮູ້ແຕ່ຄົນໃນບ້ານ ເຂົາໄປເຫັນເມຍຂ້ອຍນັ້ນ ເອົາ ໂອ້ຍ ເຂົາເລີຍແຫຼະ ບັດນີ້ກໍເອົາແລ້ວ ບັດຊິເອົານະ ເຂົາຫົວຂ້ອຍຈັກຊິເອົາພຽງ. ເອີຍ ເອີ ທັງບໍ່ເອົາຈັກດີ້ເນາະ. ເອີ ຂະໜາດແຕ່ມື້ນັ້ນຍັງພິຈາລະນາຢູ່ເດ້ເນາະ ມື້ນັ້ນເນາະ. ໂອ້ຍ ຍັງຄິດນ້ອຍຄິດໃຫຍ່ຢູ່ເດ້ ຜູ້ໄປຫາມື້ນັ້ນ. ແຕ່ຂະໜາດເມຍຂ້ອຍອັນ ຜູ້ຂ້ອຍເອົາໄປ ຜ່ານໄປແລ້ວກໍ ຜູ້ປະກັນຫວ່າງກີ້ນີ້ກໍບໍ່ໄດ້ງາມນີ້ ຂ້ອຍກໍຢ້ານເຂົາເວົ້າຂ້ອຍແຮງ. ແຕ່ຫຼັງຈາກແມ່ຕູ້ໂຮມບຸນໂຮມມານີ້ ຍັງເອົາຈັກຄົນແລ້ວ? ຫື? ຜູ້ໜຶ່ງ ຜູ້ໜຶ່ງ. ເອົາຜູ້ໜຶ່ງ. ຫຼັງທີ່ປະກັບແມ່ຕູ້ໂຮມນີ້ເອົາຜູ້ໜຶ່ງແລ້ວ. ເອີ ເສຍຄ່າດອງໃຫ້ເຂົາເທົ່າໃດຜູ້ນັ້ນນະ? ໂອ້ ເສຍຫຼາຍນັ້ນແຫຼະ ຫວ່າງ 30 ລ້ານພຸ້ນແຫຼະ. ເອີ ມາຢູ່ນຳໄດ້ຈັກທິດນະ? ທິດໜຶ່ງບໍ່? ເອົ້າ ແປດມື້. ແປດມື້. ເອີ ເກືອບ ເອີ ທິດໜຶ່ງກັບໜຶ່ງມື້ເນາະ. ແມ່ນ ນັ້ນແຫຼະໝໍຫຼານນັ້ນ. ໂທມາວານ ມາຊື່ນ ເປັນໃດເຈົ້າກໍຄິດຮອດຢູ່ບໍ່ເມຍເຈົ້າ? ໂອ້ຍ ແຕ່ຍ່ຽວຂ້ອຍຍັງບໍ່ປິ່ນໄປໃສ່ບ້ານມັນຢູ່. ປາດ ຂ້ອຍຂີ້ດຽດ ຍ່ຽວຍັງບໍ່ປິ່ນໄປ ນີ້ ອີໄປຫາເງິນນີ້ ດຽວນີ້ກໍເປັນກະຫຼີ່ ດຽວນີ້ມີເລື່ອງຫຍັງໄປເປັນກະຫຼີ່ຢູ່ເຊທະມວກ ຂ້ອຍປະຊິອຳໄປຊັ້ນ ໃຫ້ມັນເປັນໂລດ ມັນມັກແນວນັ້ນ. ເວົ້າວ່າມາຢູ່ນຳຂ້ອຍ ສັງຄົມຂ້ອຍແກ່ ສັງຄົມຂ້ອຍຫຼາຍ ຄັນໄປຢູ່ອັນໃນກະຫຼີ່ນັ້ນ ຜູ້ຫຼົບເຂົ້າຫຼົບອອກປ່ຽນຄິວກັນຢູ່ນຳບໍ່ໄດ້ ມື້ໜຶ່ງຊິວ່າ 20 ຄົນ ແດກເຂົ້າຂອງມັນນັ້ນ ຍັງວ່າບໍ່ຫຼາຍຢູ່. ຢ່າຫົວມັນແຫຼະ ເຮືອນນັ້ນ ວ່າຕູບອັນນີ້ງາມກວ່າເຮືອນມັນ ຫ້ອງນ້ຳຂ້ອຍຍັງງາມກວ່າມັນແລ້ວ. ກໍຊິເວົ້າໄປຫຍັງແຕ່ວ່າເຮືອນນັ້ນ ເອົາ ໂອ້ຍ. ອັນນີ້ຄົນ ເມື່ອສະອອນຂ້ອຍ ບໍ່ໄດ້ສະອອນຫຍັງ ສະອອນຄວາມກິນ. ແນວອື່ນຂ້ອຍກໍບໍ່ໄດ້ນັ້ນດອກ ສັງຄົມນີ້ຂ້ອຍເບື່ອແຮງ. ບັດໄປເປັນກະຫຼີ່ຢູ່ໃນອັນນັ້ນນະ ມັນບໍ່ເບື່ອ ຜູ້ທອດເຂົ້າ ຜູ້ສຽບໄຂ່ໃສ່ ເອົາ ໂອ້ຍ ມັນຈະ ມັນງາມ ນາງທອງເອີຍ. ຄັກຫຼາຍພໍ່ຕູ້ນີ້ເນາະ. ແມ່ນໆ ເອົາ ບໍ່ເວົ້າຕໍ່ເຂົາ ຕູ້ຈານ ເຂົາເມືອແຫຼະ ໂຟກັສ ເມືອກໍເມືອຢູ່ແນວອື່ນ. ແມ່ນ ຫາກິນຕາມກາງລ້ານຫາດຊາຍໃຄດອກ ເມືອບັດໄປ ຢາກ ຕີຂ້ອຍແນວນັ້ນ ພັດຍັງໄປຢູ່ແນວນັ້ນ ຢູ່ໄປ ເຮົາໂຟກັສວ່າຊິເອົາຈັ່ງໃດຕໍ່ມື້ນີ້ ຊິໄປນັດສາວໃສຕໍ່ມື້ນີ້ເນາະ. ຄັນວ່າ ພໍ່ແມ່ໄປ ຊິໄປທາງໃດ ຄັນວ່າຊິບໍ່ມີທາງໄປແລ້ວ ຂ້ອຍຊິເມືອ ຂ້ອຍຊິເມືອທາງພີ້ໂລດ. ຈະໄດ້ບໍ່? ໄດ້ບໍ່ທາງນັ້ນເນາະ? ຄັນວ່າຕິຈ່ອຍ ຜູ້ເຮົາຊິພາໄປນີ້ກໍຈ່ອຍຄືກັນເນາະ. ແມ່ນ ກະຊິຫຸ່ນກະຊິບໍ່ປານໃດ ບໍ່ໄດ້ຈ່ອຍປານໃດເດ້. ຄັນວ່າຄືລື່ນນັ້ນ ຜູ້ນີ້ນະ ໄຄໆກວ່າຜູ້ອັນ ລື່ນນັ້ນແຫຼະເນາະ. ນ້ອງ ມີສອງໄດ໋ຢູ່ຫັ້ນນະເນາະ. ມີສອງບໍ່? ແມ່ລາວຫັ້ນເດ້. ໂອ້ ເທິງແມ່ພ້ອມ ທັງແມ່ພ້ອມ. ເອົາແລ້ວ ກະຊິຊ່ຳກັນກັບຂ້ອຍອັນຜູ້ເມື່ອກີ້ນີ້ ແລ້ວກະເທິງແມ່ເທິງລູກ ເທິງແມ່ເທິງລູກ. ຂ້ອຍຈະວ່າ ກວາດມາເບິດຄອບຄົວນະ. ບໍ່ ແລ້ວກໍໄດ້ ສົມມຸດວ່າ ທັງແມ່ເດ້ ຄັນລູກສູ້ບໍ່ໄດ້ແລ້ວ ເທິງແມ່ມາ ບັດວ່າຂ້ອຍຢາກເຮັດແມ່ເພິ່ນ ມັນບໍ່ແມ່ນວ່າມາສູ້ມາຊ່ອຍກັນເນາະ. ຄືກັນກັບເຮັດວຽກ ອັນຜູ້ໜຶ່ງບໍ່ໄຫວແລ້ວກໍເອົາສອງຄົນມາຊ່ອຍ. ແບບວ່າຄັນໃຫ້ເຈົ້າຄືນລະແປດບໍ່ໄດ້ ແບບນີ້ຕ້ອງເອົາມາຊ່ວຍກັນເນາະ. ເອົາມາຊ່ວຍກັນ ນອນຊ້າຍກັບນອນຂວາ. ຄືກັນກັບເຈົ້າດຳນາໃຫ້ໃຫຍ່ ມັນບໍ່ແລ້ວແມ່ນບໍ່? ແມ່ນ ມັນຫຼາຍ ຂວາເນາະ ເອົາແມ່ມາຊ່ອຍ. ອັນນີ້ຄືກັນແລ້ວ ມັນເຈົ້າບໍ່ໄຫວແລ້ວ ສູ້ສັງຄົມບໍ່ແພ້. ແບບວ່າຕຶງຍາມໃດໃຫ້ໄດ້ທຶນນະເນາະ. ເອົາແລ້ວ ບໍ່ໄດ້ຕື່ນ ຂ້ອຍງຸ້ມຢູ່ຫັ້ນແລ້ວ. ໂອ້ຍ ໄປກໍຊິໄປກໍໄປແຕ່ນີ້ແລ້ວ ມັນຄ່ຳແລ້ວເດ້ນີ້ໄດ໋. ພຸ້ນ ໄປດຽວນີ້ບໍ່? ເນາະ ເຂົ້າທ່ຽງຍັງບໍ່ ໄດ້ກິນ ໜັກໃຈແລ້ວ ຊິເອົາໄປຫາສາວແຕງອ່ອນ ລາວຊິບໍ່ຖືກໃຈລາວ. ອັນນັ້ນ ຢ້ານບໍ່ຖືກໃຈເນາະ. ກັບດຳໆແຫຼ່ໆ ລະຢ່າໂລດ. ຕ້ອງເອົາຂາວໆອວບບໍ່? ຂາວໆນັ້ນໄຄຢູ່. ຂາວແບບອັນ ມື້ນັ້ນມານອນນຳຂ້ອຍນັ້ນກໍບໍ່ໄດ້ໄດ໋ນະ ຂາວ. ຄົນຂາວຫຼາຍກໍຂາວ ຂາວຫຼາຍກໍຂາວ. ຂ້ອຍໄລ່ໄປອາບນ້ຳ ມາຂຶ້ນມາຊຸສະບອກ. ໂອເຄ ຈະເບິ່ງຂ້ອຍອັນໄປອັນ ໂອ້ຍ ນັ້ນ ໂອ້ຍ ນັ້ນ ມັນເວັ້ນບໍ່ໄດ້. ໂທເບິ່ງດູຜູ້ສາວນັ້ນ ເຈົ້າຊິໄປໃສ? ຂ້ອຍຊິຍ່າງອອກ ເຫັນບໍ່? ຮະ? ດຽວໃຫ້ພໍ່ແພດເອົາໂທລະສັບເຄື່ອງນີ້ໂທ ເພາະວ່າໂທລະສັບຂ້ອຍມີເຄື່ອງດຽວ ຂ້ອຍບໍ່ມີເຮຍ ແລ້ວຂ້ອຍຊິເອົາໃຫ້ດອກ. ໂອເຄ ພີ່ນ້ອງ ຈົບຄລິບລະ ຊ່ຳນີ້ລະ ພີ່ນ້ອງເອີຍ.